ສູນວັດທະນະທຳຈີນປະຈຳລາວ, ສູນແລກປ່ຽນວັດທະນະທຳຈີນກັບຕ່າງປະເທດ ຈັດກິດຈະກຳເຜີຍແຜ່ສິລະປະເຄື່ອງປັ້ນຈືຊາ ພາຍໃຕ້ຫົວຂໍ້ ອຸນຫະພູມຂອງເຄື່ອງປັ້ນຈືຊາ, ກິດຈະກຳສຳຜັດວັດທະນະທຳຈີນໃນບຸນຕວນວູ, ເຊິ່ງໄດ້ຈັດຂຶ້ນໃນວັນທີ 30 ພຶດສະພາ 2025. ກິດຈະກຳເຜີຍແຜ່ສິລະປະເຄື່ອງປັ້ນຈືຊາ. ເຂົ້າຮ່ວມມີທ່ານ ຫຼີ ຢີຜິງ ຫົວໜ້າສູນວັດທະນະທຳຈີນປະຈຳລາວ, ທ່ານ ມີໄຊ ສຸກຈະເລີນ ຮັກສາການຄະນະບໍດີຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ພ້ອມດ້ວຍນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ເກີເທົາ ປະທານບໍລິສັດສິລະປະວັດທະນະທຳ ເກີເຊິງເທົາຈວງ ເມືອງອີ້ຊິງ ແຂວງຈຽງຊູ ຈຳກັດ ໄດ້ເຜີຍແຜ່ສິລະປະເຄື່ອງປັ້ນຈືຊາ ຫົວຂໍ້ ອຸນຫະພູມຂອງເຄື່ອງປັ້ນຈືຊາ, ເຊິ່ງທ່ານໄດ້ກ່າວວ່າ ເຄື່ອງປັ້ນດິນເຜົາເປັນຫຼັກໄຊທີ່ສຳຄັນໃນການສຳຫຼວດພູມປັນຍາຂອງມະນຸດ ແລະ ເປັນສັກຂີພະຍານຂອງການເດີນທາງຄັ້ງຍິ່ງໃຫຍ່ຂອງມະນຸດ ຈາກຄວາມບໍ່ຮູ້ສູ່ອາລິຍະທຳໃນປະຫວັດສາດອັນຍາວນານຂອງອາລິຍະທຳຈີນ. ສິລະປະເຄື່ອງປັ້ນດິນເຜົາປຽບດັ່ງໄຂ່ມຸກທີ່ເປັ່ງປະກາຍສ່ອງສະຫວ່າງໃຫ້ກັບເສັ້ນທາງແຫ່ງປະຫວັດສາດ ແລະ ກາຍເປັນຂົວແຫ່ງການແລກປ່ຽນວັດທະນະທຳຈີນກັບຕ່າງປະເທດ. ເຄື່ອງປັ້ນດິນເຜົາຈືຊາ ເປັນດັ່ງດອກໄມ້ແຫ່ງອາລິຍະທຳເຄື່ອງປັ້ນດິນເຜົາຂອງຈີນ ທີ່ເບັ່ງບານໃນສະໄໝລາຊະວົງສົງ, ໄດ້ຈະເລີນຮຸ່ງເຮືອງໃນລາຊະວົງໝິງ ແລະ ລາຊະວົງຊິງ, ສະທ້ອນໃຫ້ເຫັນເຖິງຄວາມຍິ່ງໃຫຍ່ຂອງວັດທະນະທຳຈີນທີ່ມີເອກະລັກພິເສດ. ຈືຊາເປັນສົມບັດອັນລ້ຳຄ່າຂອງມໍລະດົກວັດທະນະທຳນາມະທຳຈີນ, ໂດຍມີຊື່ສຽງໃນດ້ານດິນແຮ່ດິບທີ່ຫາຍາກ, ງານສີມືທີ່ປານີດ ແລະ ຮູບແບບສິລະປະທີ່ສະຫງ່າງາມ. ດ້ວຍສັນຍະລັກທາງວັດທະນະທຳອັນລ້ຳຄ່ານີ້ ເຮັດໃຫ້ໄດ້ຮັບຄວາມນິຍົມຈາກນັກສະສົມທົ່ວໂລກ. ກິດຈະກຳໃນຄັ້ງນີ້ເປັນການທົບທວນປະຫວັດສາດຂອງເຄື່ອງປັ້ນດິນເຜົາຈືຊາຢ່າງເລິກເຊິ່ງ, ທັງເປັນງານຫັດຖະກຳ ແລະ ຄວາມງາມທີ່ກ້າວຜ່ານການເວລາອີກດ້ວຍ. ຈາກພູມປັນຍາບູຮານໃນການເຮັດເຄື່ອງປັ້ນດິນເຜົາ ໄປຈົນເຖິງການອອກແບບທີ່ສ້າງສັນ ແລະ ນຳສະເໜີຜົນງານຄລາສສິກ ຈາກມຸມມອງຄວາມງາມໃນສະໄໝໃໝ່, ແຕ່ລະຂັ້ນຕອນລ້ວນແຕ່ໄດ້ມີການວາງແຜນຢ່າງຮອບຄອບ, ໂດຍມຸ່ງຫວັງທີ່ຈະແນະນຳປະຫວັດສາດຂອງເຄື່ອງປັ້ນດິນເຜົາຈືຊາ, ສະແດງໃຫ້ເຫັນເຖິງສີມືການປະດິດ ແລະ ການຈັດສະແດງຜະລິດຕະພັນອັນລ້ຳເລີດ, ເພື່ອສະແດງໃຫ້ປະຊາຊົນຊາວລາວໄດ້ເຫັນເຖິງສະເໜ່ອັນເປັນເອກະລັກຂອງມໍລະດົກທາງດ້ານວັດທະນະທຳນາມະທຳຈີນ ດ້ວຍເຄື່ອງປັ້ນດິນເຜົາຈືຊາ ແລະ ອາລິຍະທຳອັນເລິກເຊິ່ງ ທີ່ຢູ່ເບື້ອງຫຼັງ, ໃຫ້ຜູ້ຊົມໄດ້ສຳຜັດກັບສະເໜ່ອັນເປັນເອກະລັກສະເພາະຂອງຈືຊາຈີນຢ່າງໃກ້ຊິດ, ເສີມຂະຫຍາຍການແລກປ່ຽນວັດທະນະທຳ, ການຮຽນຮູ້ເຊິ່ງກັນແລະກັນລະຫວ່າງລາວ-ຈີນ, ຈຸດພິເສດຂອງຄວາມງາມ, ສັນຍະລັກທາງວັດທະນະທຳ ແລະ ການເຊື່ອມໂຍງຂອງການດຳລົງຊີວິດໃນສະໄໝໃໝ່. ສະແດງໃຫ້ປະຊາຊົນຊາວລາວໄດ້ເຫັນແກ່ນແທ້ຂອງວັດທະນະທຳຈືຊາຢ່າງຮອບດ້ານ, ເຜີຍແຜ່ແນວຄວາມຄິດ, ຄວາມງາມທາງສິລະປະຈືຊາອັນໂດດເດັ່ນ, ຖ່າຍທອດປະຫວັດສາດ ແລະ ອາລິຍະທຳຂອງຈືຊາ ເພື່ອສະແດງໃຫ້ເຫັນເຖິງມົນສະເໜ່ອັນເປັນເອກະລັກພິເສດຂອງວັດທະນະທຳເຄື່ອງປັ້ນດິນເຜົາຂອງຈີນ.